ໂຍຍ. ສະບາຍດີພໍ່ ພໍ່ຊື່ຫຍັງເດ້ ພໍ່ອາຍຸຈັກປີແລ້ວ ພໍ່ມາຈາກບ້ານໃດ ລູກເປັນພະຍາບານຢູ່ຕຶກນີ້ ຊື່ສາຍອຳພອນ ລູກຊິມາສົ່ງສານນ້ຳໃຫ້ພໍ່ ຈຸດປະສົງທີ່ມາສົ່ງສານນ້ຳກະທົດແທນທີ່ນ້ຳທີ່ສູນເສຍໄປ. ຈະຖ່າຍໜັກຖ່າຍເບົາໄດ້ເດີພໍ່ເດີ ເພື່ອຄວາມສະດວກຂອງພໍ່. ຫຼາຍປີແລ້ວເນາະ ສະບູ ຫຼາຍປີແລ້ວເນາະ. ຂີດໃສ່ຕົວນັ້ນຕິ. ເອີ ເຂົາບໍ່ໄດ້ບັນທຶກຕິ ປຶ້ມນີ້ບັນທຶກບໍ່? ບັນທຶກແນວໃດ? ເອົາຈັບປຶ້ມມາ ບັນທຶກທີ່ຂຽນ. ບໍ່ໄດ້ເຮັດ. ຂໍອະນຸຍາດເດີພໍ່ເດີ. ແລ້ວເດີພໍ່ເດີ. ຕົ້ມນ້ຳໜ້ອຍໜຶ່ງ. ເອົາຜ້າຫົ່ມ ຜ້າຫົ່ມນີ້ ຖ້າພໍ່ມີອາການ ຖ້າພໍ່ມີອາການບວມ ເຈັບໃນບໍລິເວນແຂນທີ່ລູກສົ່ງສານນ້ຳໃຫ້ ໄປເອີ້ນລູກເດີ ລູກເປັນພະຍາບານຢູ່ຕຶກນີ້. ຂຽນໃສ່ໜັງສື. ເວລາເຂົ້າຫ້ອງນ້ຳ ເວລາເຂົ້າຫ້ອງນ້ຳໃຫ້ພໍ່ ພະຍາຍາມບໍ່ໃຫ້ຍົກມືຂຶ້ນສູງກວ່າຖົງນ້ຳເດີ. ໂດຍ.